不关我的事呢，他又管不着。来， 可以。 12000是吧？啊。3000块钱的押金，总共15000，一年。 可以。 你要住少了我不住。 可以，可以。 啊，我们快一点，快一点。啊，一年。 哥哥，你能帮我一下吗？我来。 我没时间理你啊，你这个，那房子你自己找人打扫啊，我不管啊。 好，可以，可以。 啊，那我不管了啊。 不是房东，那个 你 我家里还有爸爸、妹妹、弟弟要养，赚不到钱，我不敢回家。 你这个， ເຫັນຄລິບວິດີໂອທີ່ໜ້າຫົດຫູ່ໃຈ, ແມ່ຍິງລາວຖືກຕົວະໃຫ້ເອົາຜົວຈີນ, ແຕ່ບາດສຸດທ້າຍໄປຮອດພຸ້ນແລ້ວບໍ່ເປັນດັ່ງທີ່ຕັ້ງໃຈເອົາໄວ້. ກາບທັກທາຍສະບາຍດີ FC ທຸກໆທ່ານ FC ທຸກໆຄົນເນາະ, ມາພົບມາພໍ້ກັບຂ້ອຍ ເຈ ເບົາລາວ ໃນຊ່ອງຄວາມເຊື່ອ. ມື້ນີ້ທ່ານຜູ້ຊົມ ເປັນຄລິບວິດີໂອ ຂ້ອຍເຫັນແລ້ວຂ້ອຍຮູ້ສຶກວ່າມັນໜ້າຫົດຫູ່ໃຈຫຼາຍ. ເພາະວ່າອີ່ຫຍັງວ່າຕິ? ເລື່ອງລາວເຫຼົ່ານີ້ນີ້ ພວກເຮົາພາກັນເຫັນຢູ່ຕະຫຼອດ, ແຕ່ວ່າບໍ່ມີຜູ້ໃດໃຫ້ຄວາມສົນໃຈ ແລະ ບໍ່ມີຜູ້ໃດໃຫ້ຄວາມຊ່ວຍເຫຼືອແກ່ແມ່ຍິງລາວຂອງພວກເຮົາ ແລະ ຫຼາຍຄົນທີ່ຕົກຄ້າງຢູ່ທາງປະເທດຈີນກໍມີຫຼາຍ, ຢາກກັບບ້ານກໍກັບບໍ່ໄດ້. ເພາະທາງຝັ່ງເຈົ້າໜ້າທີ່ຕຳຫຼວດຂອງພວກເຮົາບໍ່ມີການປະສານງານໄປຫາເຂົາ. ບາງຄົນກໍເຖິງຂັ້ນອັດຄລິບວິດີໂອອອກມາປະກາດຕາມລ່າຫານາຍນອກນາຍໜ້າທີ່ຕົວະຍົວະໃຫ້ເອົາຜົວຈອກຜົວຈີນກໍມີ, ແຕ່ວ່າເຈົ້າໜ້າທີ່ຕຳຫຼວດບໍ່ເຄີຍໄປຈັບບຸກຄົນເຫຼົ່ານັ້ນ, ທັງໆທີ່ຄະດີໂຕນີ້ມັນເປັນຄະດີທີ່ຮ້າຍແຮງ, ເປັນຄະດີຄ້າມະນຸດ ທ່ານຜູ້ຊົມເນາະ. ແລະ ເລື່ອງລາວມື້ນີ້ຂ້ອຍກໍເຫັນຄລິບວິດີໂອໜຶ່ງ ເປັນຜູ້ຍິງຄົນໜຶ່ງທີ່ກຳລັງຕໍ່ປາກຕໍ່ຄຳ ແລະ ກຳລັງຮ້ອງກຳລັງໄຫ້ຢູ່ເນາະ, ກຳລັງຂໍຮ້ອງໃຫ້ຊາຍຈີນຄົນໜຶ່ງທີ່ໄປສົ່ງລາວຮອດເຮືອນນັ້ນນະເນາະ, ໜ້າຈະເປັນນາຍໜ້າຫຼືບໍ່. ລາວບອກວ່າ ຂໍຮ້ອງໃຫ້ເຈົ້າຊ່ວຍຂ້ອຍແດ່ໄດ້ບໍ່? ຂ້ອຍຢາກກັບບ້ານແນວນັ້ນແນວນີ້. ມີກະເປົາລາກອັນໜຶ່ງ ແລະ ມີກະເປົາສີລາຍໆອັນໜຶ່ງນະທ່ານຜູ້ຊົມເນາະ. ຖ້າຫາກວ່າມາຕັ້ງຂໍ້ສັງເກດເບິ່ງເດ້, ຜິດສັງເກດຢູ່. ຖ້າເປັນຄົນລາວທີ່ຈະເດີນທາງອອກຈາກປະເທດລາວໄປຫາປະເທດຈີນ, ໄປຢູ່ນຳຜອກນຳຜົວ, ຄົງຈະບໍ່ມີກະເປົາໃຫຍ່ຂະໜາດນັ້ນ. ອັນນີ້ເປັນການສ້າງເລື່ອງຂຶ້ນມາເພື່ອເປັນຄະຕິເຕືອນໃຈໃຫ້ແກ່ແມ່ຍິງລາວຫຼືບໍ່? ຫຼືວ່າມັນເປັນເລື່ອງຈິງ ທ່ານຜູ້ຊົມກໍບໍ່ແນ່ເດ້. ຖ້າຫາກວ່າບຸກຄົນທີ່ຢູ່ໃນເຂດຊາຍແດນທີ່ເຂົາເຮັດແນວນັ້ນ ເຂົາອາດຈະເອົາກະເປົາໂຕນີ້ໄປກໍເປັນໄດ້. ແລ້ວຜູ້ຍິງຄົນນີ້ກໍ ມັນບໍ່ແປກເລີຍທີ່ວ່າຖ້າເປັນແມ່ຍິງລາວແລ້ວພວກເຮົາຈະເວົ້າພາສາຈີນໄດ້. ຄືນັບຕັ້ງແຕ່ຫຼວງພະບາງຂຶ້ນໄປ ຈະຄ່ອນຂ້າງວ່າເວົ້າພາສາຈີນໄດ້ເບິດເກືອບທຸກຄົນ ຖ້າຜູ້ຍິງຍຸກໃໝ່ເດ້. ເພາະວ່າຢູ່ໂຮງຮຽນ ມ.ປາຍກໍມີການສອນ ແລ້ວກໍມີໂຮງຮຽນສອນເພີ່ມຕື່ມ ທ່ານຜູ້ຊົມເນາະ. ຜູ້ຊາຍຄົນນັ້ນບອກວ່າ ຂ້ອຍກັບເຈົ້າຕໍ່ນີ້ໄປຄືບໍ່ຮູ້ຈັກກັນແລ້ວ, ຂ້ອຍເອົາເຈົ້າມາສົ່ງໃຫ້ແລ້ວ. ແລ້ວກໍມີສຽງຜູ້ຊາຍອີກຄົນໜຶ່ງທີ່ດັງມາຢູ່, ແຕ່ຜູ້ຊາຍຄົນນັ້ນໜ້າຈະເປັນຜົວຫຼືບໍ່, ຜົວຈີນຫຼືບໍ່. ຜູ້ມາສົ່ງນາຍໜ້າຫັ້ນກໍບອກວ່າ ອັນນ່າ ຕໍ່ນີ້ໄປກໍໃຫ້ພວກເຈົ້າພາກັນອະນາມົງອະນາໄມກັນເດີ, ເບິ່ງເຮືອນກໍເຮືອນຕຶກ ເຮືອນກໍ່ຢ່າງດີ, ແຕ່ວ່າເຮືອນລັກສະນະຄືເຮືອນຊຸດໂຊມຢູ່ທາງບ້ານນອກ. ອັນນີ້ຕາມທີ່ຂ້ອຍເຄີຍຢູ່ປະເທດຈີນມາກ່ອນ ຂ້ອຍຮູ້ດີ. ຄ່າດອງຕອນສະໄໝນັ້ນ ປີ 2015-16 ຄ່າດອງຕ້ອງບໍ່ຕ່ຳກວ່າ 100,000 ຢວນ, ຕ້ອງມີເຮືອນຫຼັງໜຶ່ງ, ຕ້ອງມີລົດຄັນໜຶ່ງ, ຜູ້ຍິງເຂົາຈຶ່ງຈະເອົາ. ເພາະສະນັ້ນແລ້ວ ຄົນທີ່ຫາເມຍຊາວຕ່າງປະເທດນີ້ ຄ່ອນຂ້າງວ່າເປັນຄົນທີ່ທຸກທີ່ຍາກ ຫຼືວ່າຢູ່ໃນລະດັບປານກາງ, ຄ່ອນຂ້າງວ່າທຸກ. ຈຶ່ງມາເອົາເມຍລາວທີ່ຄ່າດອງ 100 ລ້ານກີບ. 100 ລ້ານກີບບໍ່ພໍເທົ່າໃດໝື່ນຢວນ ທ່ານຜູ້ຊົມເອີຍ, 10,000 ກໍເທົ່າໃດແຫຼະເນາະ, 100,000 ຢວນກໍ 300 ລ້ານລະ. ເຂົາຈ່າຍມາບໍ່ຮອດແສນຊ້ຳ ເຂົາໄດ້ເມຍຄົນລາວໄປ. ແຕ່ບັດກັບໄປ ຄົນລາວສຳລັບມີຄວາມຫວັງອັນໜັກແໜ້ນວ່າໄດ້ຜົວຈີນ ຈະລ່ຳຈະລວຍ ຈະຮັ່ງຈະມີ, ບັດໄປແລ້ວບໍ່ເປັນຄືຕົນເອງຄິດ. ໃຫ້ໄປເບິ່ງຄລິບນີ້ສາກ່ອນ ແລ້ວພວກເຮົາວິເຄາະນຳກັນວ່າເລື່ອງຈິງ ຫຼືວ່າແຕ່ງຂຶ້ນເພື່ອເຕືອນຄະຕິເຕືອນໃຈໃຫ້ແກ່ແມ່ຍິງລາວ. ໄປເບິ່ງກັນເລີຍ. 我房子租出去了啊，你别住在我这个，现在也不是我院子了啊，不关我的事了，他又管不着。来， 可以。 12000是吧？啊。3000块钱的押金，总共15000，一年。 可以。 你要住少了我不住。 可以，可以。 啊，我们快一点，快一点。啊，一年。 哥哥，你能帮我一下吗？我来。 我没时间理你啊，你这个，那房子你自己找人打扫啊，我不管啊。 好，可以，可以。 啊，那我不管了啊。 不是房东，那个 你 我家里还有爸爸、妹妹、弟弟要养，赚不到钱，我不敢回家。 这个你跟我说不着啊，那个，我有事儿啊，你那个，钥匙的话，大门外面的钥匙你得弄人锁一下， 行，好。 好吧？你自己买个新锁，把那个院子锁一下。 好，好，好。 我今天有点急事啊，我得去那个景洪一趟，然后明天下午回来再给你签，好吧？ 好，好。 我房子租出去了啊，你别住在我这个，现在也不是我院子了啊，不关我的事了，都管不着。 ຊຸມເຈົ້າເຫັນຫຼືຍັງ? ຖ້າຜູ້ໃດໄດ້ພາສາຈີນກໍຈະພໍເຂົ້າໃຈແດ່ ການຕອບໂຕ້ຂອງຜູ້ຍິງຄົນນີ້ ແລ້ວກໍກັບຜູ້ຊາຍທີ່ມາສົ່ງ ແລ້ວມີການຈ່າຍງອກຈ່າຍເງິນໃຫ້ກັນເປັນເຖິງໝື່ນສອງໝື່ນຢວນ ທ່ານຜູ້ຊົມເນາະ. ແລ້ວຜູ້ຊາຍຜູ້ນັ້ນກໍໄດ້ສັ່ງໃຫ້ຜູ້ຊາຍຜູ້ຢູ່ເຮືອນຫັ້ນ ໃຫ້ບອກສູກໍພາກັນອະນາມອກອະນາໄມເອົາເອງເດີ ໃຫ້ໄປຊື້ຍຸງກວດ ໄປຊື້ຫຍັງມາອະນາໄມເອົາ. ຜູ້ຍິງຄົນນັ້ນ ຫຼັງຈາກໄປຮອດຈີນແລ້ວ ໄປເຫັນຖິ່ນຖານບ້ານຢູ່ຂອງຜູ້ຊາຍແລ້ວ ກະຄືຊິຮັບສະພາບບໍ່ໄດ້. ຕົນເອງເປັນເດັກນ້ອຍອາຍຸໜ້າຕາສະສວຍ ກະຍັງເປັນຕາຮັກຢູ່ ໄດ້ຜົວຈີນກະຄິດວ່າຊິເປັນໜ້າເປັນຕາໃຫ້ພໍ່ແມ່ຢູ່ທາງຝັ່ງລາວ ບັດສຸດທ້າຍລະໄປມັນບໍ່ເປັນຕາມທີ່ຫວັງ. ບາງຄົນນີ້ນະ ນາຍໜ້າກະຕົວະຮ່ວມຫົວກັບຜູ້ບ່າວຄົນຈີນ ມັນມີຄອນໂດໃດ໋ ຢູ່ໃນເມືອງ ໄປຖ່າຍເອົາຮູບ ຈັກໄປເອົາຮູບຜູ້ໃດມາຖ່າຍ ຈັກໄປຢືນຢູ່ຄອນໂດຜູ້ໃດມາຖ່າຍ ກະມີ. ນອກຈາກຄົນລາວແລ້ວ ກະຍັງມີຄົນໄທ ເຖິງເປັນແອໂຮສເຕສກະຖືກຕົວະຖືກຍົວະໄປ ເປັນເຖິງແອໂຮສເຕສ ຕົວະໄປຢູ່ສວນສາລີ ຫ້ອງນ້ຳກະບໍ່ມີ ຫ້ອງອາບກະບໍ່ມີ ຫ້ອງຂີ້ຫ້ອງຍ່ຽວກະບໍ່ມີ. ໄດ້ໂຕນໜີກັບມາຈົນໄດ້ມາອອກອອກທີວີ ອອກໂທລະທັດຊ່ອງໄທພຸ້ນໃດ໋ ໂດ່ງດັງກັນ. ໄທຍັງໄຄຢູ່ ຕຳຫຼວດໄທເຂົາດີ ລັດຖະບານເຂົາເກັ່ງທີ່ຊ່ວຍເຫຼືອກັນ. ແຕ່ວ່າລາວເຮົານີ້ຕິລະ ເຈົ້າໜ້າທີ່ຕຳຫຼວດຂອງພວກເຮົາກໍບໍ່ຄ່ອຍເອົາຫົວຊາແດ່ ແລ້ວກໍບໍ່ມີຜູ້ໃດຊ່ວຍເຫຼືອ. ໄປຢູ່ພຸ້ນບາງຄົນກໍລອດ ບາງຄົນກໍບໍ່ລອດ ບາງຄົນກໍໄປແລ້ວພໍ່ແມ່ກໍບໍ່ສາມາດຕິດຕໍ່ຫາໄດ້ ຈັກຫາຍສາບສູນແນວໃດບໍ່ຮູ້ຈັກ. ແລະບາງຄົນກໍ ຄັນຖືກຜູ້ດີກໍດີໄປ ເອົາພໍ່ແມ່ໄປເບິ່ງ ເອົາພີ່ເອົານ້ອງໄປຫຼິ້ນໄປນຳ ຮອດ ເຫັນຮອດເຮືອນຮອດຊານ ຈຶ່ງຕົກລົງໃຫ້ແຕ່ງດອກແຕ່ງງານ. ແນວນີ້ກໍມີເນາະ ທີ່ຂ້ອຍພະຍາຍາມເຕືອນຄົນລາວ. ຂ້ອຍເຄີຍເຮັດວຽກນຳຄົນຈີນ ຖ້າມີຄົນຢາກໄດ້ເຈົ້າ ຖ້າເຂົາຕັດສິນໃຈເຮັດທຸລະກິດຢູ່ນີ້ ເຂົາຊື້ດິນຊື້ດອນ ປຸກເຮືອນປຸກຊານ ໃຫ້ເຈົ້າເອົາໂລດ. ຖ້າພວກນີ້ພວກດີ ແຕ່ຖ້າພວກທີ່ມາເຫັນກັນສອງສາມມື້ແລ້ວ ໄປຫາພໍ່ຫາແມ່ ຈ່າຍເງິນຄ່າດອງແລ້ວ ຜູກຄໍຕໍ່ແຂນລະໄປ ສູຢ່າສູ່ຫວັງວ່າສູຈະມີຄວາມສຸກ. ສູໄປສູໄປເປັນຊາວໄຮ່ຊາວສວນ ສູທຸກຕາຍແນ່ນອນ. ຂໍເວົ້າໃຫ້ຟັງທໍ່ນີ້ແຫຼະເນາະ ທ່ານຜູ້ຊົມເນາະ. ເອົາ ຄລິບນີ້ກໍຂໍຝາກຝັງແມ່ຍິງລາວ ຢ່າສູ່ຫວັງລວຍທາງລັດເນາະ. ສ້າງດ້ວຍສອງຕີນສອງມືເຮົາດີກວ່າ ເຈີຜູ້ດີກໍດີ ແຕ່ວ່າສ່ວນໃຫຍ່ມັນແມ່ນຜູ້ບໍ່ດີ ຜູ້ທຸກຜູ້ຍາກຈຶ່ງມາຫາເມຍຢູ່ພີ້. ຂໍບອກໃຫ້ເດີ ຂໍເຕືອນໃນຖານະທີ່ຂ້ອຍເຄີຍໄປຮຽນຢູ່ຈີນ ເຄີຍເຮັດວຽກນຳຈີນ. ຝາກໄວ້ສ່ຳນີ້. ຝາກທຸກຄົນກົດໄລ ກົດແຊ ກົດຕິດຕາມ ເພື່ອຈະບໍ່ພາດໃນຄລິບຕໍ່ໄປ. ທີ່ສຳຄັນຢ່າກົດຂ້າມໂຄສະນາ. ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີເນາະ. ບາຍບາຍ.